ເຫຼົ້າເມືອງນອງ ເຫຼົ້າໂດ່ງດັງຊ້ຳ. ຫາຍແກ້ວເທົ່າໃດ? ແກ້ວໜຶ່ງ 30 ແກ້ວ 20 ແກ້ວ 30. ແກ້ວ 20 ແກ້ວ 30 ພັນເນາະ. ອໍ ເພື່ອຊິໄດ້ແປ້ງນີ້ກໍພໍແຫ້ງແລ້ວນີ້. ຮາກໄມ້ສະໝຸນໄພຫຼາຍໆຊະນິດທຸກຄົນ. ເປັນແບບນີ້ພີ່ນ້ອງ ເພິ່ນບົດຂ້າງໃນເນາະ. ຫັ້ນນະທຸກຄົນເນາະ ຈາກຮາກໄມ້ຫຍັງໄດ້ຫຼາຍໆຊະນິດເນາະ 40-50 ຊະນິດ. ບໍ່ຮູ້ດອກ ຄັນບໍ່ແມ່ນຜູ້ເຄີຍໄປເອົາເນາະ ເປັນກະສອບນີ້ ເທົ່ານີ້ກໍໄດ້. ບ່ອນຕົ້ມເຫຼົ້າບ້ານນອກພີ່ນ້ອງ. ແຄມທາງເລີຍ ສະບາຍ ເຫຼົ້າແລ້ວເນາະ ແບບສາທາລະນະ. ເຫຼົ້າຄືຊິປຸກແຮງຂະໜາດເນາະ ເຫຼົ້າຕົ້ມ ໂອ້ ແຊບຂະໜາດເລີຍທຸກຄົນນີ້ເນາະ. ເຫຼົ້າຕົ້ມ ເຫຼົ້າເມືອງນອງ ເຫຼົ້າໂດ່ງດັງຊ້ຳ. ຫາຍແກ້ວເທົ່າໃດ? ແກ້ວໜຶ່ງ 30 ແກ້ວ 20 ແກ້ວ 30. ແກ້ວ 20 ແກ້ວ 30 ພັນເນາະ. ໂອ້ ສອງໝໍ້ເນາະ ໝໍ້ດຽວຄືຊິຕົ້ມບໍ່ທັນ. ໄດ້ຂາຍດີເດ້ ເຫຼົ້າແຊບ ເຫຼົ້າປຸກເນາະ ເລີກກິນເມົາແນ່ນອນ. ເຮັດປະຈຳເລີຍຄົນເລີຍ. ກຳລັງເຜົາເນາະ ນັ້ນກໍລູກສາວແລ້ວເຜົາຢູ່ເນາະ ດັງໄຟ. ໄຄເດ້ເນາະ ຍາມນີ້ມັນໜາວເນາະ ຕອນມັນໜາວນີ້ນະ ຕອນລົມໜາວນີ້ໄຄແນ່ວ່າ. ຄັນມັນຮ້ອນນີ້ ໂອ້ຍ ພໍແຫ້ງແລ້ວ ຊ່ຳດຽວກັບມັນຕຳເຂົ້າ ຕຳເຂົ້າກໍໄຫຼໄຂ່ຍ້ອຍເລີຍ. ຕອນມັນລົມໜາວນີ້ໄຄແນ່ນີ້ ພໍໄດ້ຊື້ໝາກເຜັດແປ້ງນົວເນາະ ພໍໄດ້ຊື້ເຂົ້າກິນເດ້. ສ່ວນຫຼາຍແຖວເມືອງນອງນີ້ມັນເຮັດໄຮ່ ມັນບໍ່ກຸ້ມກິນ ໜ້າມັນໜ້ອຍ ມີແຕ່ໄຮ່ ມັນບໍ່ຄືເຮັດນາເດ້. ເຮັດສົ່ງຮ້ານເຂົາໄດ້ນີ້ເນາະ ສົ່ງຮ້ານແດ່ ສົ່ງຂ້າງນອກແດ່. ເຂົາເລີ່ມມາຊື້ເປັນແກ້ວກໍຂາຍເນາະ ຂາຍເປັນແກ້ວກໍຂາຍ ເປັນຕຸກກໍຂາຍ. ຢູ່ແຄມທາງລົງວັດນີ້ເດີທຸກຄົນເດີ ແມ່ນ້ອງວິໄລເນາະ ມາຊື້ເອົາໂລດ ມາຊິມເອົາກໍໄດ້. ແຊບແນ່ນອນເນາະ. ຄັນເຂົາມາຖາມມາວ່ານີ້ ຊື່ແນວເລີນີ້ ຮ້ານນີ້ ແມ່ຕາວັນເນາະ. ຕົ້ມເຫຼົ້າຂາຍແມ່ຕາວັນທຸກຄົນ ແມ່ຕາວັນເນາະ. ມາໄດ້ນີ້ ຊອຍແຄມວັດນີ້ ຖາມເອີ້ນຕົ້ມເຫຼົ້າແມ່ຕາວັນເນາະ. ນີ້ກໍເປັນບໍ່ທີສອງເນາະ ຖັດຈາກອັນບໍ່ນັ້ນມາເນາະ ກຳລັງອັນໜຶ້ງເຂົ້າສຸກນີ້ເນາະ. ໂອ້ ເຂົ້າສຸກຄັກແນ່ເດ້ທຸກຄົນເອີຍ ເຮັດເຫຼົ້າເນາະ. ກຳລັງສຸກນີ້ເນາະ ຕ້ອງໄດ້ແຊ່ໝັກຫຍັງຕ່າງໆເນາະ ບໍ່ຮູ້ດອກ. ໂອ້ ເພິ່ນຊິເປັນອັນເຫຼົ້າ ທຸກຄົນເບິ່ງເອົາ ນີ້ແມ່ນງ່າຍເນາະ. ແຕ່ໄຄອັນນີ້ເປັນລະດູໜາວ ຄັນເປັນລະດູຮ້ອນນີ້ ເປັນລະດູຮ້ອນນີ້ພໍແຫ້ງເນາະ. ຕອນໜາວນີ້ໄຄແນ່ເນາະ ເຮັດກັບໄຟນີ້ພີ່ນ້ອງ. ເປັນຕອນຮ້ອນນີ້ ໂອ້ຍ ເຄືອໄຫຼໄຄຍ້ອຍແຫຼະ. ເພິ່ນກຳລັງອັນໜຶ້ງເຂົ້າຕອນນີ້. ເມືອງນອງແດນໜາວນະ ເພິ່ນ ໜຶ້ງອັນເຂົ້າຊິເຮັດອັນເຫຼົ້າ ເຮັດເຫຼົ້ານະບໍ່ນີ້ນະ? ແມ່ນ. ຫຼາຍຂັ້ນຕອນອີ່ຫຼີເນາະ. ຫຼາຍຂັ້ນຕອນຂະໜາດທຸກຄົນ. ເພິ່ນໃຊ້ໄມ້ພາຍເຮືອເນາະ ສະຫວາຍມັນຫຼາຍ. ລາວເມືອງນອງນີ້ໂດ່ງດັງເດ້ທຸກຄົນເນາະ. ເຮັດໝົດແຕ່ອັນນີ້ ມັນເປັນຫຍັງ? ອັນເສື້ອ ມັນຫຍັງເສື້ອ? ມາຮັກຢາ ຫາມາແຕ່ພູພຸ້ນເນາະ. ແມ່ນ ຫາແຕ່ການປ່າ ຫາແຕ່ ມີຫຼາຍແນວຢູ່ ອັນນີ້ຍັງ ຫາແຕ່ໃນພູໃນຜາພຸ້ນເນາະ. ບໍ່ໄດ້ເຮັດແປ້ງ ເພື່ອຊິໄດ້ແປ້ງນີ້ກໍພໍແຮງແລ້ວນີ້. ຮາກໄມ້ສະໝຸນໄພຫຼາຍໆຊະນິດທຸກຄົນ. ເຫຼົ້າຂາວເມືອງນອງເນາະ ເພື່ອຊິໄດ້ເປັນເຫຼົ້າ ຕ້ອງມີຮາກຢາ ຫາມາແຕ່ພູແຕ່ຜາພຸ້ນເນາະ ແຕ່ປ່າແຕ່ດົງ ເພື່ອຊິສຳເລັດພີ່ນ້ອງ. ໜຶ້ງເຂົ້າບັກໂລງຫຼາຍເນາະ ຄຸນພໍ່ ຮະ ມັນຍັງບໍ່ໄດ້ບໍ່ຊັ້ນນະ? ກວາດຍັງບໍ່ໄດ້ບໍ່? ສວາຍກໍຫັ້ນນີ້ບໍ່? ສວາຍກໍຈົນໃຊ້ໄມ້ພາຍເຮີເນາະ. ເປັນຜູ້ບ່າວ. ມັນໝັກໃສ່ແປ້ງ ນ້ຳໄມ້ສະໝຸນໄພເນາະ ຫຼາຍໆຢ່າງຊະນິດ. ຄັນບໍ່ເຄີຍນີ້ ໂອ້ຍ ເຮັດບໍ່ເປັນດອກນີ້ເນາະ. ແມ່ນ. ການທຳຢາສະໝຸນໄພເນາະ ເຮັດເຫຼົ້າ. ຜູ້ດຽວກໍຍ່ອມມີແພ້ເນາະ ຕ້ອງໄດ້ສອງຄົນ. ເຫຼົ້າຂາວເມືອງນອງທຸກຄົນເອີຍ ທັງອັນຂາຍສົ່ງແລ້ວກໍຂາຍຍ່ອຍເນາະ ກໍເລີຍໄດ້ຕິດຕໍ່ມາໂລດບ້ານໜອງວິໄລເນາະ. ສຶກສາເຊິ່ງຕົ້ມກໍໄດ້ແຊບແນ່ນອນ. ນານໆ ມາຫົດກັນແລ້ວ. ບໍ່ທັນໄດ້ຫົດກໍຖືຊື່ຍັງໜາວເລີຍ. ໃຄແຕ່ມັນຢູ່ເຄືອໄຟເດ້ນີ້ ມັນບໍ່ຢູ່ເຄືອໄຟນີ້ບໍ່ແຫ້ງເດ້ນີ້. ອ້າວ ກໍເລີຍຊອກເບິ່ງ ແລ້ວມັນຍ່ອຍເລີຍ ມັນບໍ່ຍ່ອຍຄັກໆ. ໜຶ່ງຊ້ອນກັນເລີຍບໍ່ນະ? ແມ່ນ. ພໍແລ້ວ ຍັງເຊີເລີຍໆເນາະ. ໜຶ່ງ ສອງ ສາມ ສີ່ໝໍ້ທຸກຄົນ ເພື່ອຊິໄດ້ຕົ້ມເນາະ. ໂອ້ຍ ແຊ່ໝັກເທົ່າໃດ ເປັນໃສ່ຮາກຢາ. ດົນບໍ່ໝັກໄວ້ນີ້ນະ? ເປັນທິດສອງທິດພຸ້ນບໍ່? 20 ມື້. ວ້າ ເພື່ອຊິໄດ້ເປັນເຫຼົ້າໄດ້ 20 ມື້ ບໍ່ຕົ້ມອີກບາດນີ້ ຫຼັງຈາກໜຶ້ງແລ້ວເນາະ. ນີ້ແມ່ນງ່າຍເດ້ທຸກຄົນ ເພື່ອຊິໄດ້ເປັນເຫຼົ້າຕົ້ມໝໍ້ໜຶ່ງເນາະ. ໂອ້ ປວດຫົວເລີຍນະ. ໝັກເຊີນຮາກໄມ້ຢາເນາະ ຮາກຢາ. ເຄີຍຈະໄດ້ເຮັດເຂົ້າເຮໂອ້ນີ້ນະ ເພາະມັນຍ່ອຍແລ້ວມັນໄດ້ທອດ ອັນເອົາໂບຢານະ ຂໍເດີ. ໃຊ້ເວລາຢູ່ 20 ວັນເນາະ ເພື່ອຊິໄດ້ຕົ້ມເຫຼົ້າທຸກຄົນ ຖືວ່າຕ້ອງໃຊ້ແບບຍາວນານເນາະ ເຮັດເປັນປະຈຳເລີຍ. ບໍ່ໝົດຊ້ຳນະ ເຮັດຂອງກັນແລ້ວນະ. ຕົ້ມຢູ່ນີ້ເລີຍນະ ຕົ້ມນ້ຳອາບຢູ່ນີ້ເລີຍ ມັນໄປອາບນ້ຳໄດ້ປະ? ວ່າແລ້ວກິນເຄີຍແລ້ວເນາະ ຊຸມເຈົ້າມັນໜາວຕະຫຼອດຢູ່ພີ້ ເປັນຫຍັງດອກໜາວຕົວນີ້. ວັນທີ 20 ເດ້ວິດ. ອ້າວ ໂອ້ຍ ພາຍຸເຂົ້າມັນຈະເປັນນ້ຳວັນທີ 20 ເດ້ ໝົດແລ້ວວັນທີ 20 ນີ້ ວັນນີ້ກໍ 8 ເນາະ 8 9 20 ໂອ້ ມັນຫຼາຍມື້ເດ້. ຢູ່ທາງບ້ານເຮົາໜາວຢູ່ ໜາວຄືກັນນະ ແຕ່ຝົນບໍ່ໄດ້ຕົກ. ອັດສະພອນພຸ້ນ ນ້ຳມະເກີ ມັນຊິວນ້ຳມະເກີເດ້ ບ້ານອາຈານປານີນີ້ເດ້. ຄູປານີ ບ້ານດຽວແຫຼະ. ຄືຊິຮອດຫຼາຍແທ້ນີ້ ກວາດຈົນແກ້ງຫັ້ນແຫຼະ ກວາດ ຮອດຈົນໝົດເນາະ. ເພື່ອຈະໄດ້ກິນເຫຼົ້ານະ ເບິ່ງເອົາເດີທຸກຄົນເນາະ ບໍ່ແມ່ນງ່າຍເດ້ ຂະໜາດໝັກກໍ 20 ວັນແລ້ວ 20 ວັນ. ໜຶ້ງນີ້ກໍຈົນສຸກລະອຽດແລ້ວ ມັນເຮັດໝັກເຊີຮາກຢາອີກເນາະ ຮາກໄມ້ສະໝຸນໄພນີ້ນະ ເພື່ອຊິແລ້ວເນາະ. ຈັກຄອບຄົວອັນນີ້ເຮັດນີ້ນະ ສອງຄອບຄົວບໍ່? ຄອບຄົວດຽວບໍ່? ຂ້ອຍມາຮັບຈ້າງ. ຫາກ ມາຮັບຈ້າງ. ເອົ້າ ຄິດວ່າມາເຮັດນຳລາວນີ້. ຊ່ອຍເຫຼືອກັນເນາະ. ຫຼັງຈາກອັນເປັນຮາກຢາສະໝຸນໄພ ຈະມາເປັນແບບນີ້ພີ່ນ້ອງ ເພິ່ນບົດຂ້າງໃນເນາະ ຫຼາຍ ຫຼາຍຮາກຢາຮາກໄມ້ຂະໜາດເນາະ ເພື່ອຈະມາເປັນອັນເຫຼົ້ານີ້ທຸກຄົນ. ສີຂາວບໍ່ນະ ໄດ້ຫຼາຍຊະນິດເນາະ 40-50 ມັນຮາກໄມ້ພຸ້ນເດ້ນີ້ເນາະ. ແມ່ນ. ໂອ້ ອັນນະທຸກຄົນເນາະ ຈັກຮາກໄມ້ຫຍັງໄດ້ຫຼາຍໆຊະນິດເນາະ 40-50 ຊະນິດ ບໍ່ຮູ້ດອກ ຄັນບໍ່ແມ່ນຜູ້ເຄີຍໄປເອົາເນາະ ເປັນກະສອບນີ້ ເທົ່ານີ້ກໍໄດ້ ໃສ່ລົດໄຖ ຈົນແກ່ໃສ່ລົດໄຖມາເນາະ ພຸ້ນ. ຢູ່ແຄມທາງລົງວັດນີ້ເດີທຸກຄົນເດີ ມັນຕ້ອງໄປໄລ່ເນາະ ມາຊື້ເອົາໂລດ ມາຊິມເອົາກໍໄດ້ ແຊບແນ່ນອນເນາະ. ຄັນເຂົາມາຖາມມາວ່ານີ້ ຊື້ເດີນີ້ ຮ້ານນີ້ ແມ່ຕາວັນເນາະ ຕົ້ມເຫຼົ້າຂາຍແມ່ຕາວັນທຸກຄົນ ແມ່ຕາວັນເນາະ ມາໄດ້ນີ້ ຊອຍແຄມວັດນີ້ ຖາມເອີ້ນຕົ້ມເຫຼົ້າແມ່ຕາວັນເນາະ.